ລາວມາເຮືອນນ້ອງຮັງເນາະ ພີ່ນ້ອງເອີຍເນາະ. ໂດຍ ມາເຈົ້າຂາຍດິນບໍ່ພໍ່? ບໍ່ ດິນພໍ່ບ້ານ ເພິ່ນບອກໃຫ້ຂ້ອຍມາບອກໃຫ້. ອໍ ດິນພໍ່ບ້ານ ພໍ່ບ້ານເກົ່ານະ. ພໍ່ບ້ານຢູ່ໃນບ້ານນີ້ບໍ່? ບ້ານນີ້ແຫຼະ. ຕອນນີ້ເພິ່ນບໍ່ໄດ້ເປັນພໍ່ບ້ານແລ້ວ? ບໍ່ໄດ້ເປັນ ເປັນອະດີດໄປແລ້ວເນາະ. ອະດີດແລ້ວ. ເຈົ້າບໍ່ເປັນບັດນີ້? ບໍ່ ຂ້ອຍບໍ່ໄດ້ເປັນ ຂ້ອຍເປັນລູກບ້ານຄືກັນ. ລູກບ້ານຄືກັນເນາະ. ແຕ່ວ່າເພິ່ນໄດ້ຍິນວ່າທາງທີມງານເຮົາວ່າຊິຊື້ທີ່ດິນທີ່ດອນໃຫ້ທາງນ້ອງຮັງກັບນ້ອງອາຈຽງເນາະ. ລາວແນະນຳວ່າ ຄືບໍ່ເອົາດິນຂ້ອຍໃຫ້ມັນກວ້າງແດ່ ລາວວ່າ. ໃນລາຄາ ແຈ້ງມາເນາະ ແຈ້ງຄົນນີ້ ໂຊລາເຊວນີ້. ອັນແຜ່ນນະເອົາຂຶ້ນຫຼັງຄາໄດ້ບໍ່? ໂດຍ. ເດີ ສົມມຸດເດີ ສົມມຸດວ່າໃນນີ້ບໍ່ໄດ້ແຫຼະ ມີຢູ່ບ້ານສະກີອີ່ຫຍັງ ເຈົ້າກໍຊິໄປຢູ່ຢູ່ບໍ່? ຢ້ານບໍ່ກ້າຢູ່ແຫຼະໃນບ້ານເຂົາ. ທາງມັນບໍ່ຢາກມີແລ້ວ. ເອົາເນາະ ພີ່ນ້ອງເອີຍ ເປີດພາບມາກໍຢູ່ບ້ານນ້ອງຮັງເນາະ ພີ່ນ້ອງເອີຍ. ຊື່ເພິ່ນຊື່ຮັງເນາະ ພີ່ນ້ອງ. ໄດ້ເບິ່ງຄລິບທາງທີມງານ ພໍດີວ່າເຂົ້າມາພໍດີພໍ້ທັງພໍ່ເພິ່ນມາແນະນຳທີ່ດິນເນາະ. ໂດຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ໂອ້ຍ ສະບາຍດີ. ໂດຍ ສະບາຍດີ ສະບາຍດີເຈົ້າ. ມາກັບຈານລາວເພິ່ນ ພີ່ນ້ອງ. ຂໍອະນຸຍາດເດີ ພໍ່ເດີ. ໂດຍ. ເນາະ ເຫັນຖ້າພໍ່ລາວມາເຮືອນນ້ອງຮັງເນາະ ພີ່ນ້ອງເອີຍເນາະ. ໂດຍ ມາເຈົ້າຂາຍດິນບໍ່ພໍ່? ບໍ່ ດິນພໍ່ບ້ານ ເພິ່ນບອກໃຫ້ຂ້ອຍມາບອກໃຫ້. ອໍ ດິນພໍ່ບ້ານ ພໍ່ບ້ານເກົ່ານະ. ພໍ່ບ້ານຢູ່ໃນບ້ານນີ້ບໍ່? ບ້ານນີ້ແຫຼະ. ຕອນນີ້ເພິ່ນບໍ່ໄດ້ເປັນພໍ່ບ້ານແລ້ວ? ບໍ່ໄດ້ເປັນ ເປັນອະດີດໄປແລ້ວເນາະ. ອະດີດແລ້ວ. ເຈົ້າບໍ່ເປັນບັດນີ້? ບໍ່ ຂ້ອຍບໍ່ໄດ້ເປັນ ຂ້ອຍເປັນລູກບ້ານຄືກັນ. ລູກບ້ານຄືກັນເນາະ. ແຕ່ວ່າເພິ່ນໄດ້ຍິນວ່າທາງທີມງານເຮົາວ່າຊິຊື້ທີ່ດິນທີ່ດອນໃຫ້ທາງນ້ອງຮັງກັບນ້ອງອາຈຽງເນາະ. ລາວແນະນຳວ່າ ຄືບໍ່ເອົາດິນຂ້ອຍໃຫ້ມັນກວ້າງແດ່ ລາວວ່າ. ໃນລາຄາເທົ່າໃດອັນນັ້ນນະ? ອັນນີ້ຂ້ອຍກໍບໍ່ຈັກ ກໍໄດ້ ຕ້ອງໄປເບິ່ງອີກເທື່ອໜຶ່ງເນາະ ໄປລົມກັບເພິ່ນເນາະ. ເດ້ ເຮືອນລາວຢູ່ເຮືອນພໍ່ບ້ານ. ດິນນະ ດິນແປະທາງບໍ່? ບໍ່ແລ້ວ ດິນມັນຢູ່ຊັກຊົນບ້ານພຸ້ນເດ້ ດິນນີ້. ຊົນບ້ານ. ອໍ ແຄມຫ້ວຍພຸ້ນ. ນ້ອງເພິ່ນຊິບໍ່ຢ້ານອີກບໍ່ເນາະ? ແຄມຫ້ວຍ ຍັງບໍ່ມີເຮືອນຄົນ. ແຄມຫ້ວຍແບບມັນມີເຮືອນຄົນຫຼາຍ. ມັນມີເຮືອນແລ້ວ ຕິດໆໄປເຮືອນ. ອໍ ໂດຍ ໂດຍ. ແຕ່ວ່າອັນມື້ວານນີ້ໄປເບິ່ງດິນໃນໝ່ອງໂຮງຮຽນບໍ່? ໂດຍ ໝ່ອງໂຮງຮຽນ. ແລະມັນເປັນ ບໍ່ແມ່ນແຕ່ວ່າດິນໝ່ອງໃນໂຮງຮຽນນະ? ບໍ່ ບໍ່ແມ່ນ. ບໍ່ແມ່ນນະ. ຄົນລະບ່ອນກັນເນາະ. ຄົນລະບ່ອນ. ເມື່ອວານໄປເບິ່ງເພິ່ນວ່າໄດ້ບໍ່ຫຼາຍ ມັນ ຂ້ອຍຖາມທາງບໍ່ຊຽງວ່າເປັນທາງຜີຜ່ານບໍ່ ແລະໝ່ອງອັນທີ່ ໝ່ອງທີ່ວ່າເວລາຄົນຕາຍຄົນຫຍັງອະ ເພິ່ນເອົາສົບໄປປົງຢູ່ຫັ້ນເນາະ. ແລ້ວກະອັນມັນເປັນຜີປ່າຊ້າເກົ່າ ແບບວ່າເພິ່ນຝັງຢູ່ຫັ້ນເປັນເທົ່າໃດຮ້ອຍສົບແລ້ວເພິ່ນວ່າເນາະ. ຢ້ານກັນແລ້ວເນາະ. ຢ້ານແລ້ວ ຢ້ານຄືກັນລະ. ໄປຢູ່ກັນແລ້ວເນາະ. ໂອ້ ມືດແທ້ບັດນີ້ເນາະ. ພີ້ແຫຼະ ມາຢູ່ກາງແຈ້ງ ມາ ມາ ເນາະ ເພາະວ່າມັນເບິດແສງ ມັນກໍຈະມືດແລ້ວ ວ່າໄວເອີຍເນາະ. ໂດຍ ຖາມທາງບໍ່ຊຽງກະຄ່າວໆປະມານນີ້ເນາະ. ເດ ຈະໄດ້ໃຫ້ຫຼານຫັ້ນພາໄປ ເຈືອງພາໄປ. ອໍ ເພິ່ນລະຮູ້ຈັກເນາະ. ໂດຍ ໂດຍ. ຈັ່ງໃດນະ ບໍ່ໄລ? ກະ ມີແຕ່ ຕ້ອງລໍ ຖາມໝູ່ຄູ່ ຖາມໝູ່ຄູ່ພຸ້ນແຫຼະ ເພາະວ່າທາງບໍ່ໄລກໍຍັງບໍ່ໄດ້ ເພາະວ່າ ງົບຢູ່ນຳບໍ່ຊຽງເນາະ. ເນາະ ທາງບໍ່ຊຽງເພິ່ນມີງົບ. ໂດຍ. ເນາະ ກໍມີແຕ່ໃຫ້ບໍ່ຊຽງເພິ່ນເນາະ ໄປເບິ່ງນຳກັນ. ໂດຍ ໄປເບິ່ງນຳກັນນັ້ນແຫຼະ ຊ່ອຍກັນຕັດສິນໃຈເນາະ ພີ່ນ້ອງເອີຍ ວ່າ ແລ້ວກໍຖາມທາງນ້ອງເພິ່ນ ໂດຍ ຜູ້ຢູ່ນຳເນາະ ວ່າເພິ່ນຢູ່ໄດ້ບໍ່ໝ່ອງນີ້ເນາະ. ກໍຕ້ອງຖາມ ຫຼັກໆກໍຄືຕ້ອງຖາມຜູ້ຢູ່ຫັ້ນແຫຼະເນາະ. ຄັນຜູ້ຢູ່ວ່າຢູ່ໄດ້ແຫຼະ ລາຄົງລາຄາໄດ້ກັນແຫຼະ ທາງເຮົາກະຕົກລົງຊື້ໃຫ້ເນາະ. ແມ່ນ. ຄັນວ່າທາງນ້ອງເພິ່ນວ່າຢູ່ບໍ່ໄດ້ ຢ້ານກະລາຄາພໍພັງກະຊື້ບໍ່ໄດ້ຄືເກົ່າຫັ້ນນະ. ແມ່ນໆໆ ມັນເປັນເຮືອນທັງເບິດນະ ຕໍ່ກັນ. ໂດຍ ໂດຍ. ບໍ່ແມ່ນດອກວ່ານອກບ້ານນັ້ນ. ໂດຍ ກໍຄືຖ້າຢູ່ນອກບ້ານກໍເອົາອີກແລ້ວຫັ້ນເນາະ. ໂດຍ. ຢູ່ແບບມັນບໍ່ມີຄົນແລ້ວມັນກໍບໍ່ຄັກປານໃດ. ໂດຍ. ອັນນີ້ຄືແບບເປັນທີ່ທີສາມບໍ່? ທີ່ທີສາມໄດ້ນີ້ເນາະ. ເນາະ ທີສາມທີ່ວ່າເຮົາຊິ ໂດຍ ໄປພາກັນໄປເບິ່ງນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າມີທາງ FC ເພິ່ນຄອມເມັນມາກໍຫຼາຍໄດ໋ອາຈານ ໄດ້ວ່າຢາກໃຫ້ໄປຊື້ຢູ່ໃກ້ເຮືອນນ້ອງອອຍ ຫຼືວ່າໃກ້ເຮືອນນ້ອງໄມ້ເນາະ. ອໍ ທີ່ຢູ່ບ່ອນຫັ້ນນະບໍ່? ໂດຍ. ໂອ້ ລາຄາໜັກຢູ່ເດ້ຢູ່ຫັ້ນ. ໂດຍ. ເພິ່ນຈະຂາຍເທົ່າໃດບໍ່ຕອນນັ້ນນະ? ຕອນນັ້ນຄືວ່າ 25 ລ້ານ ເພິ່ນລົດໄດ້ໂຕ 25 ລ້ານແມ່ນບໍ່? ແມ່ນ ຕອນນັ້ນ 25 ລ້ານ 30 31 ບໍ່? ແມ່ນ ແຕ່ວ່າດິນມັນເປັນດິນຕາບອດເນາະ. ມັນເປັນດິນແບບ ໂອ້ ອີກຢ່າງໜຶ່ງກໍຫຼຸບພໍສົມຄວນ. ແມ່ນ ໂອ້ ຕ້ອງໄດ້ຖົມຫຼາຍ ຖົມຫຼາຍ. ດິນໃນຫັ້ນເປັນດິນພຽງເລີຍບໍ່ພໍ່? ກໍບໍ່ໄດ້ພຽງປານໃດ ແຕ່ວ່າແບບມັນ ແຕ່ລົດຟອດໄປຖູກໍແປແລ້ວ ສວນກ້ວຍເຂົາເດ້. ໂອ້ ສວນກ້ວຍ ເປັນສວນກ້ວຍເນາະ. ມີໃບຕາດິນຄົບຮຽບຮ້ອຍເນາະ. ເຂົາກໍບໍ່ຈັກອັນໃດກໍໄດ້ ເພາະວ່າດິນເພິ່ນ ພໍ່ບ້ານເພິ່ນ ລາວເມືອແລ້ວບໍ່ ຢູ່ເຮືອນເຂົາຕະກີ້. ກໍຄືແບບເພິ່ນຢາກຂາຍນີ້ ເພິ່ນຈະໄປປູກບ່ອນ ອັນບໍ່ ຢູ່ບ່ອນໃໝ່ບໍ່ ຫຼືແນວໃດ? ບໍ່ ດິນລາວມັນຫຼາຍ. ອໍ ດິນເພິ່ນ ຫຼາຍ ດິນຫຼາຍ ດິນຫຼາຍ. ຢູ່ບ້ານ ຢູ່ ໄດ້ຢູ່ຝັ່ງນີ້ໃກ້ໆແຖວນີ້ກໍບໍ່ມີບໍ່ພໍ່? ບໍ່ມີຕອນນີ້. ລາວກໍບໍ່ມີ. ເບື້ອງນີ້ນ້ຳຖ້ວມ ເບື້ອງນີ້ ເບື້ອງນີ້ນ້ຳຖ້ວມເນາະ ເບື້ອງນັ້ນ. ແຕ່ຟາກທີ່ວ່າເພິ່ນຊິຂາຍ ນ້ຳບໍ່ຂຶ້ນໄປຮອດພຸ້ນ. ບໍ່. ໂອ້ ກໍດີແຫຼະ ໂດຍ ເນາະ ຄະແນນວ່າເຮົາໄປເບິ່ງວ່າມັນຕ້ອງຖາມຜູ້ຢູ່ກ່ອນ. ແມ່ນ ເນາະ ຕ້ອງຖາມທັງນ້ອງຈຽງກັບນ້ອງຮັງເພິ່ນກ່ອນເນາະ ວ່າລາຄາແບບພໍຟັງເນາະ. ໂດຍ. ແລະເຈົ້າໂຕເພິ່ນວ່າຢູ່ໄດ້ກະ ໂດຍ ເນາະ ກະຕົກລົງກັນ. ໂດຍ. ຄັນວ່າລາຄາແບບສູງເກີນໄປກະ ອັນນີ້ກະ ແມ່ນ ກະຖ້າເບິ່ງອີກເທື່ອໜຶ່ງຫັ້ນນະເນາະ. ໂດຍ. ພີ່ນ້ອງເອີຍ ລໍລຸ້ນເບິ່ງເນາະ. ຖ້າໄດ້ນີ້ກໍຖືວ່າໂອເຄແລ້ວເນາະ. ໂອເຄເນາະ. ຕອນນັ້ນດິນທີ່ວ່າໂຕຕິດທາງນະ ມັນຢູ່ໝ່ອງໃດຊະອາຈານ? ມື້ທີ່ເບິ່ງຕອນແລກໆບໍ່? ແມ່ນ ຢູ່ໃນນີ້ບໍ່? ຂ້ອຍກໍເບິ່ງຄ່າວໆຢູ່ໝ່ອງໃດເດ້. ຢູ່ ໂອ້ ຢູ່ນີ້ບໍ່? ຢູ່ໝ່ອງນີ້ເລີຍບໍ່ພໍ່? ນີ້ແຫຼະ ດິນອັນນີ້ ດິນໂຕນີ້ ເພາະວ່າຂ້ອຍຖອກເງິນເບິດແລ້ວ ຮອດກົກໄມ້ອັນນີ້ພີ້ ຂ້ອຍຖອກເງິນເບິດແລ້ວ ຈົນຮອດເຮັດວິດ ແລ້ວຂ້ອຍຈະເຮັດວິດແລ້ວ ຂ້ອຍຖອກເງິນເບິດແລ້ວ. ອໍ ດິນທີ່ຊິຂາຍຕອນນັ້ນນະ ເປັນດິນຂອງພໍ່ນີ້ບໍ່? ຂ້ອຍບັດນີ້ຢູ່ແລ້ວ ບັດນີ້ເຂົາ ຂ້ອຍຖອກເງິນເບິດແລ້ວ. ອໍ ຫັ້ນນະ. ບໍ່ ທີ່ວ່າອັນ ທີ່ວ່າທາງບ່າວຊຽງເພິ່ນໄປເບິ່ງຕອນນັ້ນນະ ດິນຂອງເຈົ້ານີ້ບໍ່? ດິນຂ້ອຍນີ້. ແຕ່ ບໍ່ ນີ້ມັນຄົນຢາບ້ານີ້ ມັນໄປປັກຫຼັກໃຫ້ຂ້ອຍໜ້ອຍດຽວໜຶ່ງບັດນີ້. ຂ້ອຍບໍ່ເອົາບັດນີ້ ເພາະວ່າເອົາເງິນຂ້ອຍໄປ 11 ລ້ານແລ້ວແຕ່ກີ້ພຸ້ນ. ເວົ້າກັນວ່າ 11 ແມັດ ເວົ້າກັນ. ກະເລີຍທາງທີມງານເຮົາກະເລີຍຢ້ານເລື່ອງນີ້ແຫຼະ ກະເລີຍບໍ່ໄດ້ຊື້ນຳພໍ່ເນາະ. ກະຢ້ານແບບມັນ ເຫັນບໍ່ ຂ້ອຍຈະເຮັດວິດເອົາມາ ເນາະ. ອໍ ເຮັດຄົວນີ້ກໍທຳມະດາ ຈະມ້າງ ຂ້ອຍໃຫ້ມ້າງ. ໂດຍ. ບໍ່ໄດ້ ໝໍນີ້ເປັນຄົນບ້າ ມັນໄປເຮັດອາລະວາດ ທຶກມາຝັງໃຫ້ຂ້ອຍໜ້ອຍດຽວ ບໍ່ເອົາ ຂ້ອຍກໍເຊີຍຢູ່. ນັ້ນ ອັນຕະລາຍໄປຢູ່ໃກ້ ຄັນເຮົາຊິເວົ້າໄປຖຽງເພິ່ນ ບາດຢ້ານເພິ່ນມາຕີມາຂ້າເນາະ. ໂອ້ຍ. ເພິ່ນ ບໍ່ແມ່ນສຽງເພິ່ນບໍ່ເວົ້າ ອັນນັ້ນແຫຼະ. ແມ່ນບໍ່? ອຸ້ມໆ ຜູ້ດຽວເບິດມື້ເບິດຄືນ. ລາວເວົ້າຜູ້ດຽວໄດ້ບໍ່? ເວົ້າຜູ້ດຽວອີກເນາະ. ເພິ່ນຢູ່ຄົນດຽວບໍ່? ເອົາ ກໍມີນ້າບ່າວມັນແດ່ ນ້ອງພໍ່ມັນ ຢູ່ນຳກັນ. ຕອນນີ້ຫາຢູ່ ເຂົາເຈົ້າຢູ່ນຳກັນສອງຄົນບໍ່? ບໍ່ ຂ້ອຍກໍຢູ່ເຮືອນຂ້ອຍ. ບໍ່ ເວົ້າອັນຄົນອັນທີ່ວ່າເວົ້າວ່າເຈົ້າວ່າເປັນບ້ານະ ຢູ່ກັບນ້າບ່າວມັນສອງຄົນ. ປູ່ມັນນະຢູ່ໄຮ່ພຸ້ນ ໄປນອນພຸ້ນ. ປົບແລ້ວເນາະ. ປົບແລ້ວ ຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ຄືບໍ່ໃຫ້ຕຳຫຼວດອີ່ຫຍັງມາຈັບໄປຊະ? ເຂົາຈັບໄປຫຼາຍເທື່ອແລ້ວ ເຂົາປ່ອຍ. ຈັບໄປຫຼາຍເທື່ອແລ້ວປ່ອຍ. ເຈົ້າເມືອຈັບເລີຍ ເຂົາເຈົ້າເມືອຈັບເລີຍເນາະ. ມັນເປັນບ້າເລີຍນະ. ກຳລັງຄືກັນເຂົາກໍໄດ້. ໂອ້ ເປັນບ້າ ເປັນບ້າ ອັນຊິຕີຊິຂ້າຄົນນີ້ກໍອັນຕະລາຍເດ້. ມີແຕ່ມັນຈະກິນເຂົ້າ ໄປກິນທີ່ເຮືອນພໍ່ມາຫັ້ນ. ຄົນໃຫຍ່ຈັ່ງໃດພໍ່? ໂອ້ ໃຫຍ່ແລ້ວເວົ້າ ແບບວ່າບໍ່ ອາຍຸເພິ່ນຫັ້ນນະ. ໂອ້ຍ ໄດ້ແລ້ວ 20 ປາຍ. 20 ປາຍ. ກໍລຸ້ນນ້ອງຄືເຮົາຢູ່ເນາະ. 20 ປາຍເນາະ ປະມານ ແຕ່ວ່າເພິ່ນເປັນຄົນກິນເນາະ ຄົນກິນ ແລ້ວກໍເລີຍແບບວ່າໜ້າຕາ ໜ້າຕາອາດຊິໄປໄວແດ່ເນາະ ໄປໄວແດ່ໜ້ອຍໜຶ່ງ. ຄົນເດັ່ນຄົນກິນເດ້ ອັນຕະລາຍເດ້ ອັນຄົນຕິດ ເພິ່ນບໍ່ໄດ້ຮັກສາສຸຂະພາບເຈົ້າຂອງເນາະ. ກໍເນາະ ຂອບໃຈທາງ ໂດຍ ພໍ່ເພິ່ນຫຼາຍ ດຽວ ໂດຍ ຢູ່ດີມີແຮງພໍ່ ມີແຕ່ວ່າ ມີແຕ່ຊິໃຫ້ ໂດຍ ມີແຕ່ຊິໃຫ້ທີມງານ ໂດຍ ດຽວຊິແຈ້ງທາງທີມງານອີກທີເນາະ ໂດຍ ໂດຍ ວ່າ ໂດຍ ໂດຍ ມີຢູ່ແຈນັ້ນພຸ້ນຕິ. ອັນນີ້ຮູ້ຈັກແລ້ວ. ອໍ ໂອເຄ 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 ເລື່ອງເພິ່ນຮູ້ຢູ່ດອກເນາະ. ໂດຍ ໂອເຄ ເອົາ ຊະພີ່ນ້ອງ ໂດຍ ດຽວເຂົ້າໄປຫາອາຈານ ໂດຍ ກັບນ້ອງຮັງກ່ອນ ໂດຍ ເນາະ ລະລາຍເນາະ ໂດຍ ໄປພີ່ນ້ອງເອີຍ ເນາະ ໄປພີ່ນ້ອງເອີຍ ເບິ່ງເດີອາຈານເດີ ມື່ນເດ້ ຂ້ອຍສຽວຂະໜາດໃດຂ້ອຍຢູ່ນີ້ ພີ່ນ້ອງເອີຍເນາະ ຍັງໄຄແຕ່ລາວຕອກຕະປູເດ້ ໂອ້ ເວລານ້ຳມານີ້ເນາະ ມັນຂຶ້ນນີ້ ຊິເປັນຈັ່ງໃດແລະພີ່ນ້ອງເອີຍ ໂອ້ ໄປເບິດນີ້ນະ ເນາະ ໄປເບິດ ອັນຂົວໄມ້ຊ່ຳນີ້ນະ ເຮີ້ຍ ອໍ ສະບາຍດີ ໂອ້ຍ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ ໂຊລາເຊວນີ້ເປີດຮຽບຮ້ອຍເນາະ ຂຶ້ນບໍ່ ບ່າວໄລ ຮະ ຂຶ້ນບໍ່ ບໍ່ຫັກບໍ່ ບໍ່ວ່າ ບໍ່ຫັກຕິເນາະ ໄປ ຮ້ອຍຢູ່ລະວະ ດີໆເດ້ຈານເດ້ ໂອ້ ແໜ້ນຢູ່ໃດ ຄົນນ້ອຍນອນແລ້ວບໍ່ນີ້ ເອົາ ໂດຍ ຂອງຝາກຂອງຕ້ອນ ໂດຍ ຈື່ກັນໄດ້ຢູ່ບໍ່ນີ້ ຊື່ຫຍັງ ຊື່ຫຍັງນີ້ນະ ຊື່ຫຍັງລາວນະ ບ່າວລາວ ບ່າວລາວ ລາວຈື່ຢູ່ ຂ້ອຍເດ້ຊະ ຂ້ອຍເດ້ຊະ ຂໍອະນຸຍາດແດ່ ຢ້ານບໍ່ຈື່ຂ້ອຍພີ້ຫຼາຍກວ່າ ຈານເດ້ ເຈົ້າບໍ່ຈື່ຂ້ອຍຊ້ຳ ລືມ ຂ້ອຍເຂົ້າ ຂ້ອຍເຂົ້າມາສອງສາມເທື່ອ ບໍ່ຈື່ຂ້ອຍ ຈານເຂົ້າມາເທື່ອດຽວຈື່ແຫຼະເນາະ ເອົ້າ ຄົນເນາະ ມັນຈຳງ່າຍໄດ໋ ໂດຍ ບ່າວໄລ ອະໄລ ອໍ ບ່າວໄລລາວເຂົ້າມາດຸຢູ່ໃດ໋ເນາະ ໂດຍ ມື້ເຊົ້ານີ້ກໍເຂົ້າມາຢູ່ ນອນແຫຼະເນາະ ໄດ້ຫຍັງກິນເຂົ້າແລງ? ກິນໜໍ່ໄມ້ ກິນໜໍ່ໄມ້ ປີ້ງໝູເດີ ໂດຍ ໂດຍ ຂອງແຊບ ທາງເມຍກິນໄດ້ຢູ່ບໍ່ ຊີ້ນໝູ? ໄດ້ ໄດ້ຢູ່ເນາະ ບໍ່ໄດ້ຜິດລະວະ ບໍ່ໄດ້ຜິດວ່າຫຍັງ ແຕ່ວ່າ ກິນໄດ້ ມີຫຍັງແດ່ທີ່ເພິ່ນໃຫ້ຄາລຳບໍ່ໃຫ້ກິນ? ບໍ່ມີຫຍັງ ບໍ່ມີຫຍັງ ກິນໄດ້ເບິດ ກິນໄດ້ໝົດ ມັນກໍ ມີແຕ່ຜັກແບບໂຕທີ່ຄິວໆ ອະ ບໍ່ກິນອັນນັ້ນ ເປັນ ຜັກຄະອີ່ຫຍັງກິນບໍ່? ກິນໝົດເລີຍ ກິນໝົດເລີຍ ໂອ້ ບໍ່ໄດ້ຢ້ານ ບໍ່ໄດ້ຢ້ານ ສະແດງວ່າເພິ່ນມີຢາແກ້ໄດ້ນີ້ເນາະ ມີຢາແກ້ເນາະ ແບບວ່າຢູ່ບ້ານເມຍຂ້ອຍຄືກັນນະ ເພິ່ນຊິມີຮາກໄມ້ອີ່ຫຍັງເອົາມາຕົ້ມໃຫ້ ຕົ້ມໃຫ້ກິນ ແລ້ວກໍແບບວ່າກິນຫຍັງກໍໄດ້ເບິດເລີຍ ບໍ່ຜິດເນາະ ບໍ່ຜິດກຳເນາະ ບໍ່ຜິດກຳ ໂອ້ ຄັກໄດ໋ຊະພີ່ນ້ອງເອີຍ ທາງວ່າເພິ່ງຊື້ຫຍັງມາໃຫ້ນະ? ຊື້ມຸ້ງ ມຸ້ງ ໂອ້ ມຸ້ງ ມີສາດພ້ອມ ໂດຍ ໄຂ່ ໄຂ່ ໂອ້ ຈານ ໝໍ້ ໂອ້ ຄັກໆໆໆ ຄັກໆ ບ່ວງບຽງ ແລ້ວກໍຊຸດ ແລ້ວກໍເຂົ້າ ພີ່ນ້ອງເອີຍເນາະ ມືດໆ ແດ່ເດີພີ່ນ້ອງເດີ ເພາະວ່າມັນຄ່ຳແລ້ວເນາະ ຄ່ຳແລ້ວ ໂດຍ ເປັນຈັ່ງໃດນ້ອງ ນອນເຮືອນຫຼັງໃໝ່ ຝັນດີຢູ່ບໍ່? ມື້ແລກແລ້ວໄດ໋ນີ້ນະ ມື້ແລກໄດ໋ນີ້ ມື້ແລກບໍ່ນີ້ນະ? ແມ່ນ ໂອ້ ເພິ່ນນອນເລີຍເນາະ ຕົກຂ່າວແລ້ວຊັ້ນນີ້ເນາະ ຕົກຂ່າວແລ້ວອາຈານ ພີ່ນ້ອງ ຝົນຕົກມື້ເວັນນີ້ຮົ່ວບໍ່? ຄືນແລກເນາະ ບໍ່ຮົ່ວປານໃດ ສະແດງວ່າຮົ່ວເນາະ ໂດຍ ໂອ້ ກໍບໍ່ເຫຼືອແລ້ວນີ້ ບໍ່ໄດ້ເລີຍ ໂດຍ ນີ້ ນີ້ໄດ້ຊັ້ນລົມນີ້ຮຽບຮ້ອຍແລ້ວ ພະເຂົ້າມາເບິດແລ້ວນີ້ນະ ນີ້ມັນຊິສາດເຂົ້າມາມຸມນີ້ນະ ໂດຍ ຄະແນນວ່າຝົນແຮງນະ ເບິດແລ້ວບໍ່ ສັງກະສີເກົ່ານີ້ ໝົດແລ້ວ ເບິດແລ້ວເນາະ ຄັນບໍ່ເບິດເອົາມາຕີເປິໃສ່ໝ່ອງນີ້ນີ້ ໃຫ້ມັນຝົນບໍ່ຟະນີ້ ມຸມນັ້ນກໍຕອນຍັງບໍ່ອັນນັ້ນປານໃດ ມື້ແລງນີ້ເຢັນຈ້ອຍໆ ແລ້ວເຈົ້າ ໂດຍ ລົມຈັກພັດມາທາງເທິງ ຈັກທາງລຸ່ມ ຜູ້ທາງລຸ່ມກໍຈຶ່ງປຶງຢູ່ ແມ່ນແຫຼະ ທີ່ດິນໝ່ອງລາວມາບອກກີ້ນີ້ ເຈົ້າເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ ບໍ່ເຄີຍເຫັນ ໂດຍ ກະວ່າຊິຢູ່ໄດ້ຢູ່ບໍ່ໝ່ອງນັ້ນ? ໝ່ອງນັ້ນຢູ່ໄດ້ ຢູ່ໄດ້ເນາະ ເພາະວ່າມັນມີບ້ານຄົນຢູ່ ມັນຄືວ່າລາວວ່າກິນ ແມ່ນ ມີບ້ານຄົນ ລາວວ່າຕິດກັບຫ້ວຍ ລາວວ່າເຈົ້າຮູ້ຢູ່ ລາວວ່າ ຮູ້ ຄັນລາວວ່າຕິດກັບຫ້ວຍ ຮູ້ແລ້ວດິນຕົວນີ້ ທາງເທິງຫັ້ນມີຫຼັງເຮືອນເຂົາອີກ ດິນນີ້ເປັນດິນພໍ່ບ້ານເກົ່າແມ່ນບໍ່? ໂດຍ ແມ່ນ ກໍບໍ່ຮູ້ວ່າເພິ່ນຊິຂາຍຖືກຫຼືແພງບັດນີ້ ໂດຍ ອັນນີ້ວ່ານ້ອງເພິ່ນວ່າເຄີຍເຫັນ ແຕ່ວ່າຢູ່ໝ່ອງນັ້ນນະໄດ້ເນາະ ໂດຍ ຢູ່ໄດ້ເນາະ ໂດຍ ແຕ່ວ່າມັນບໍ່ໄດ້ຕິດທາງເດ້ ກະຢ່າມັນ ກະແນວວ່າມັນອັນນັ້ນເນາະ ມັນຢູ່ແລ້ວ ມັນແບບວ່າເຮົາບໍ່ເປັນຫຍັງເນາະ ໂດຍ ປອດໄພ ດິນຕອນແລກນະ ຄືແຕ່ທີແລກວ່າຕົກລົງຊິຊື້ແລ້ວບໍ່ ດິນຕອນແລກ? ໂດຍ ຕົກລົງວ່າຊິຊື້ແລ້ວ ວ່າແບບໃນບ້ານນີ້ເຂົາວ່າ ດິນຕົວນັ້ນດິນຮ້ອນ. ດິນຮ້ອນ. ໂດຍ ຢູ່ລຸ່ມຫັ້ນມາ ກ້ອນຫີນໃຫຍ່ອີ່ຫຼີ. ຜູ້ໃດຢູ່ຜູ້ນັ້ນຕາຍຕະຫຼອດເລີຍ ຜູ້ຢູ່ເສຍຊີວິດຕະຫຼອດ. ເຮົາກໍເລີຍບໍ່ກ້າຢູ່. ຄືວ່າໝ່ອງເຮືອນຫຼັງຂາວນັ້ນກະ ມີຄົນເສຍ. ມີຄົນເສຍ. ໂດຍ. ບໍ່ໄດ້ມີໃຜຢູ່ເລີຍໃນຫັ້ນບັດນີ້. ໂດຍ. ມັນເປັນດິນຮ້ອນເນາະ. ເຮົາລະບໍ່ກ້າໄປຢູ່. ແມ່ນ. ຄືຈັ່ງວ່າເປັນຜີປ່າຊ້າເກົ່າບໍ່ຢູ່ຫັ້ນ? ໂດຍ ແມ່ນ. ແຕ່ກີ້ຫັ້ນເປັນຂຸມບອມໃຫຍ່. ແບບເຂົາເຈົ້າເອົາຄົນລົງຫັ້ນເລີຍ. ໂດຍ. ໄດ້ຍິນທາງບ່າວຊຽງເວົ້າສູ່ຟັງວ່າ ເປັນ 100 ສົບບໍ່? ແມ່ນ ຫຼາຍ ສະໄໝສົງຄາມ. ໂອ້ ສະໄໝສົງຄາມພຸ້ນເນາະ. ຢູ່ມັນກໍຢູ່ຍາກແຫຼະເນາະ. ໂດຍ. ແຕ່ວ່າທີ່ໃໝ່ນີ້ຄືຊິໂອເຄກວ່າອັນນັ້ນຢູ່ ເຂົາວ່າເນາະ. ຈັ່ງວ່າ ເພາະວ່າເປັນພື້ນທີສາມແລ້ວທີ່ຊິໄປເບິ່ງນີ້ເນາະ. ດິນຕອນແລກໆນະ ຄືມັນມີບັນຫາກັບອັນຜູ້ນີ້ນີ້ເນາະ. ໂດຍ. ກໍເລີຍເຈົ້າບໍ່ກ້າຢູ່. ໂດຍ. ໂອ້ ວັນດີຄືນດີລາວມາ ໂອ້ ເນາະ ເນາະ ແບບວ່າເຮົານອນຢູ່ດີໆ ເພິ່ນ ໂອ້ ຄືຈັ່ງວ່າມື້ວານນີ້ ຄືຈັ່ງວ່າຖືພ້າຖືມີດໄປໄອ້ເຮືອນໄອ້ນັ້ນຜູ້ ນ້ຳຊອນບໍ່? ບໍ່ ໄປເຮືອນ ໄປເຮືອນ ນາຍບ້ານ. ໂອ້ ໝ່ອງທີ່ເຮົາສັ່ງອັນ ແມ່ນ ສັ່ງ ພວກ ແມ່ນ ທີ່ວ່າລາວຂາຍອຸປະກອນກໍ່ສ້າງ. ແມ່ນ ຂາຍອຸປະກອນກໍ່ສ້າງ. ໄປຮອດພຸ້ນເລີຍ. ໄປຂູ່ຊິຂ້າເພິ່ນບໍ່? ແມ່ນ. ໂອ້ ເນາະ ພີ່ນ້ອງເອີຍ ຫຼາຍຄົນຫຼາຍເປັນ ແບບ ມັນກໍເນາະ ຄວາມປອດໄພ ພີ່ນ້ອງເນາະ. ມັນແບບ ຖ້າເຮົາຢູ່ໄປແລ້ວ ໂອ້ຍ ເພິ່ນມັນຍັງມາກໍ່ກວນ ແຮ່ງອັນຕະລາຍເນາະ. ໂດຍ ຢູ່ມັນກໍຢູ່ລຳບາກ. ແຕ່ວ່າຢ່າງເຊັ່ນແບບລູກເມຍຢູ່ຊະ ແບບນີ້ ໂດຍ ຜົວເພິ່ນໄປຫາເຮັດວຽກເຮັດຫຍັງ. ແມ່ນ ເນາະ ບໍ່ກ້າຮອດໃຫ້ເມຍຢູ່ພຸ້ນແຫຼະເນາະ. ເນາະ ໂດຍ ກໍຢູ່ບໍ່ໄດ້ ພີ່ນ້ອງເອີຍ. ເຖິງຜົວຊິຢູ່ກໍຈັກເພິ່ນຊິມາຍາມໃດຫັ້ນນະ. ບາງເທື່ອນັ່ງຫັນຫຼັງໃຫ້ຢູ່ ເພາະວ່າເປາະເຂົ້າງ່ອນນະ ໂອ້ ຕາຍຄະເລາະເນາະ. ຄົນບັກຄົນບ້າຊັ້ນຕິ. ຄົນບັກຄົນບ້າ ຊິເອົາຜິດຄົນບ້າ ກໍຈັກຊິເອົາຜິດແນວໃດ. ຄົນ ເວົ້າງ່າຍໆ ຄົນບໍ່ໄດ້ມີຫຍັງຊິເສຍແລ້ວນະ. ແມ່ນ. ຄົນໂສຖິ້ມນະ. ນອນ ຄົນເພິ່ນຖິ້ມນະ. ກາງມຸ້ງແຫຼະເນາະ. ຖ້າບໍ່ກາງນີ້ ໂອ້ ຍຸງເດ້ ຍຸງຫຼາຍນີ້ນະ. ເພາະວ່າມັນຢູ່ໃກ້ໆ ອັນ ຮິມແມ່ນ້ຳຊ້ຳ. ນອນຄືນແລກເນາະ. ໂດຍ. ຝັນດີໆກໍບອກແດ່ເດີ ມື້ອື່ນເດີ. ໂດຍ. ວັນຈັນຊັ້ນຕິ? ວັນຈັນເດ້. ໂອ້ ໄດ້ໂຊກຄັກໆເລີຍເນາະ. ນອນນີ້ຄັກກໍດີນະເພິ່ນນະ. ນອນຫຼັບ. ປິ່ນຫົວຂຶ້ນພຸ້ນ. ເມື່ອກີ້ນີ້ຄືເຫັນເອົານັ່ງບໍ່? ເພິ່ນນັ່ງໄດ້ໃຊ່ບໍ່? ນັ່ງໄດ້ແລ້ວອາຈານເອີຍ. ຮະ? ນັ່ງໄດ້ແລ້ວ. ໂດຍ. ໂອ້ ມື້ເຊົ້ານີ້ໄປສີເຂົ້າ ຫຼືໄປຕຳເຂົ້າ? ໄປສີເຂົ້າ. ອໍ ຖາມເມຍເຈົ້າວ່າ ຜົວເຈົ້າໄປໃສ? ຜົວຂ້ອຍໄປຕຳເຂົ້າ. ໂອ້ ຂ້ອຍວ່າຜູ້ຊາຍກໍຕຳເຂົ້າເນາະ ຂ້ອຍວ່າ ຂ້ອຍໄປແຕ່ລະບ້ານລະເມືອງມາເຫັນແຕ່ທັງຜູ້ຍິງຕຳ ຂ້ອຍວ່າ. ໄປສີເຂົ້າເນາະ. ໂດຍ. ໂດຍ ໂດຍ. ກໍຄືນ້ອງປວດຫົວບໍ່? ຕິດຫົວຕະຫຼອດ. ແຕ່ວານນີ້ບໍ່? ແຕ່ວານຊືນນີ້ຈັກບໍ່? ຍັງບໍ່ເຊົາ ບໍ່ໄດ້ກິນຢາບໍ່? ກິນຢາຍັງບໍ່ເຊົາ. ຄົນເປັນໄຂ້ຫຼາຍເດ້ອາຈານເອີຍ ດຽວນີ້. ແມ່ນໆໆ ອາກາດກໍຮູ້ຢູ່ດອກນີ້ ອາກາດບໍ່ເຫັນ. ແມ່ນ. ຂ້ອຍກໍຍັງ ຈາກໜາວຢູ່ດີໆ ບັດມາຝົນຕິ. ແມ່ນ. ຂ້ອຍກໍ ຈາກຝົນຢູ່ດີໆ ແດດປ່ຽງໆ ປັບອາກາດນຳບໍ່ທັນ ພີ່ນ້ອງເອີຍ. ນ້ອງຮັງເນາະ ຊື່ບັດນີ້. ໂດຍ. ຂ້ອຍລົດຊື່ ໃສ່ຊື່ເຈົ້າ ຊື່ຫ້າງ ຊື່ຫ້າງ. ເອົ້າ. ໂອ້ ບັດເພິ່ນຊິແຈ້ງກັນເນາະເຮີ້ຍ. ສົງໄສແບບເພິ່ນ ຮອດໄດ້ຮອດໂມງເພິ່ນນະບໍ່? ຮອດໂມງແລ້ວນະ. ຮອດໂມງເພິ່ນໄດ້ເດ້ນີ້. ຮອດໂມງ ເພາະວ່າມື້ນີ້ມັນບໍ່ແດດປານໃດເນາະ. ໂດຍ. ແນມແດດຄັກໆ ໂອ້ ຍັງແຈ້ງ ສະບາຍເນາະ ຍັງແຈ້ງກວ່ານີ້ ໂຊລາເຊວນີ້. ອັນແຜ່ນນະເອົາຂຶ້ນຫຼັງຄາໄດ້ບໍ່? ໂດຍ. ເອົາ ຖ້າ ເນາະ ມີແຕ່ຖ້າເບິ່ງນຳກັນເນາະ. ໂດຍ. ທີ່ດິນທີ່ດອນ ແມ່ນ ໃໝ່ເນາະ. ຖ້າ ລໍທາງບ່າວຊຽງເພິ່ນນັ້ນແຫຼະ. ໂດຍ. ເພາະວ່າງົບທາງບ່າວຊຽງເພິ່ນ ຄືຈັ່ງວ່າພາບ່າວຕູນໄປຊື້ເຂົ້າບໍ່? ໄປຊື້ເຂົ້າອັນພຸ້ນລະວ່າ ຊື້ເຄື່ອງໄປບ້ານສາມູນ ບ້ານສາມູນ ໂດຍ ບ້ານໜອງບາຍບໍ່? ອອກມາບັດນີ້ເຂົ້ານ້ຳກໍຊິໄດ້ຊື້ກິນແລ້ວບັດນີ້ເນາະ. ໂດຍ ເອົາມານອນຢູ່ພີ້ ມີແຕ່ ມີພໍໄດ້ກິນຢູ່ບໍ່? ຄືວ່າແລ້ວ ລາວໄປສີຢູ່ມື້ນີ້ເນາະ. ພໍໄດ້ກິນຢູ່ ແມ່ໃຫ້ສອງຊອບ. ແມ່ໃຫ້ສອງຊອບ. ໂດຍ ເອົາໄປສີເບິດລະ. ໂດຍ ກະສອງຄົນກິນກະຄືຊິບໍ່ເປືອງປານໃດດອກເນາະ. ໂດຍ ເອົາ ກະດິນຕອນທີສາມກໍຂໍໃຫ້ໄດ້ເນາະ. ໂດຍ ຂໍບໍ່ໃຫ້ມີຫຍັງຂັດຂ້ອງບັດນີ້ ຂໍໃຫ້ໄດ້. ຄະແນນວ່າລາຄາໄດ້ເນາະ. ໂດຍ ຫຼັກໆກໍຄືລາຄາແຫຼະຕອນນີ້. ເພິ່ນວ່າຈັກແມັດຄູນ ຄູນຈັກແມັດນະກີ້ນີ້? ຈັກ ລືມແລ້ວ. ລືມແລ້ວ. ໂດຍ ແຕ່ລາວວ່າກວ້າງ ລາວວ່າຍາວ ລາວວ່າ. ໂດຍ ບໍ່ ດິນຕອນນັ້ນກວ້າງອີ່ຫຼີ. ເດີ ສົມມຸດເດີ ສົມມຸດວ່າໃນນີ້ບໍ່ໄດ້ແຫຼະ ມີຢູ່ບ້ານສະກີອີ່ຫຍັງ ເຈົ້າກໍຊິໄປຢູ່ຢູ່ບໍ່? ຢ້ານບໍ່ກ້າຢູ່ແຫຼະໃນບ້ານເຂົາ. ເຈົ້າບໍ່ກ້າຢູ່? ໂດຍ. ຄົນລະບ້ານ. ເອົ້າ ມາຢູ່ໃກ້ໆກັນໜຶ່ງ ເຮົາເຮັດໃບຫຍຸ້ງຍ້າຍໄປກໍບໍ່ໄດ້ບໍ່? ແຕ່ວ່າໃຈລຶກໆກໍຢາກຢູ່ພີ້ແຫຼະເນາະ. ໂດຍ ສົມມຸດວ່າມັນບໍ່ມີອີ່ຫຼີ ມັນຈຳເປັນອີ່ຫຼີຫັ້ນນະເນາະ. ກໍຊິໄປ ໄປຢູ່ບໍ່? ບໍ່ແຫຼະ. ບໍ່ໄປ. ໂດຍ ແບບມັນບໍ່ຄືບ້ານເຮົາ. ບໍ່ຮູ້ບ້ານເຂົາຈັກແນວໃດ. ເຈົ້າບໍ່ໄດ້ເຄີຍໄປບໍ່ ຊາວບ້ານໃນສະກີໃກ້ໆນີ້? ເຄີຍຢູ່ ໄປແຕ່ທາງ ບໍ່ໄດ້ເຂົ້າບ້ານ. ຜ່ານໄປຊື່ເນາະ. ໂດຍ. ບໍ່ໄດ້ເຄີຍເຂົ້າບ້ານເຂົາເຈົ້າ. ສົມມຸດວ່າດິນຕອນນີ້ ລາຄາມັນບໍ່ໄດ້ກັນ ກໍຄືບໍ່ຢາກໄປເນາະ ບ້ານສະກີເນາະ. ໂດຍ ໄປຢູ່ໃກ້ນ້ອງມາຍນ້ອງທາຍຫາໄປບໍ່? ຢ້ານ. ຢ້ານເນາະ. ໂດຍ ແບບບໍ່ມີອ້າຍບໍ່ມີນ້ອງ. ຢູ່ຝັ່ງນັ້ນ ໝ່ອງອັນລາວມາເຈົ້ານີ້ມີບໍ່? ກໍມີຢູ່ເຮືອນພໍ່ແມ່ນີ້ແຫຼະ. ເວລາເປັນໄຂ້ ຢູ່ໃກ້ກັນເນາະ. ໂດຍ ມັນຄົນລະບ້ານ ມັນຕ່າງກັນ. ອັນນີ້ມັນ ດິນຕົ້ນໜ້າບ້ານໝ່ອງກົກກະທັນນີ້ເດ້ ເປັນດິນຂອງໃຜ? ດິນຂອງອ້າຍພໍ່ເຮົາ. ອ້າຍພໍ່ເຈົ້າ. ໂດຍ. ຄືວ່າແລ້ວນະ ມັນກໍເຈາະຢູ່ເນາະ. ອະນາຄົດດຽວບາງທີເພິ່ນຂະຫຍາຍທາງອອກແລ້ວຊິໄດ້ ຄືຈັ່ງວ່າມີເຫັນອອກຂ່າວ ຄືຈັ່ງວ່າເພິ່ນຊິມີງົບອີ່ຫຍັງ ເສັ້ນທາງເລກ 9 ເຮົານີ້ມີ ຊິຂະຫຍາຍທາງ ຂະຫຍາຍທາງອອກໄດ໋. ແມ່ນແຫຼະ ເພາະວ່າສົມມຸດວ່າລາວປຸກກໍມັນໄປເຈາະກັບທາງນະ ເພິ່ນຊິຂະຫຍາຍອອກທາງລະ 5 ແມັດ. ໂດຍ ແລ້ວກໍຄຸງເລີຍແຫຼະບັດນີ້ເນາະ. 5 ແມັດບໍ່ໄດ້ນ້ອຍເດ້ ກວ້າງເດ້ ກວ້າງເດ້. ດີແລ້ວຄັນວ່າໄດ້ຢູ່ພຸ້ນນະ ມີແຕ່ ໂດຍ ອັນນ່າເນາະ. ໂດຍ ມັນຢູ່ຂ້າງໃນເດ້. ແມ່ນ. ແຕ່ວ່າມີທາງ FC ເພິ່ນຢາກໃຫ້ໄປຢູ່ໃກ້ນ້ອງມາຍນ້ອງທາຍ ຫຼືວ່ານ້ອງອອຍກໍໄດ້ ເພິ່ນວ່າເນາະ. ຄັນມີເພິ່ນໝ່ອງເພິ່ນຂາຍ ເພິ່ນວ່າເນາະ ແຕ່ວ່າໃຈເຈົ້າວ່າບໍ່ກ້າໄປເນາະ ບໍ່ແມ່ນບ້ານເຮົາເນາະ. ໂດຍ. ນອກເສຍຈາກວ່າມັນຈຳເປັນ ມັນບໍ່ມີຂາຍອີ່ຫຼີກໍຈຳເປັນແລ້ວເນາະ. ຈຳເປັນກໍບໍ່ກ້າ. ຫາໃໝ່ອີກບໍ່? ເອົ້າ ຢູ່ບ້ານນີ້ມັນບໍ່ມີເດ້ ກໍຊິຢູ່ນີ້ແຫຼະເນາະ. ໂດຍ. ຊິຢູ່ນີ້ແຫຼະເນາະ ທີ່ນີ້ແຫຼະ. ຕື່ນແລ້ວບາດນີ້. ຕື່ນແລ້ວ. ນອນນະ ຍຸງ ຍຸງມາແລ້ວບາດນີ້ເນາະ. ເອົ້າ ຈັ່ງໃດກໍຂໍໃຫ້ໄດ້ເນາະ. ໂດຍ. ດິນຕອນທີສາມນີ້ ໂດຍ ກໍຂໍບໍ່ໃຫ້ມີຫຍັງຂັດຂ້ອງ ພີ່ນ້ອງເອີຍ. ໂດຍ. ໃຫ້ໄດ້ເນາະ ຄືນ້ອງເພິ່ນກໍບໍ່ຢາກໄປຢູ່ບ້ານອື່ນເມືອງໄກນີ້ແຫຼະ ພີ່ນ້ອງເອີຍ. ແມ່ນໆ ກໍບໍ່ໄດ້ແຕກຕ່າງດອກ ຄືເຮົານີ້ກໍ ເຮົາຢູ່ພຸ້ນ ຊິໃຫ້ເຮົາຍ້າຍມາຢູ່ພີ້ກໍ ແມ່ນ ເປັນໄປບໍ່ໄດ້ຄືກັນ ພີ່ນ້ອງເອີຍ. ມັນກໍວາງເວຢູ່ເດ້. ແມ່ນ. ມາບໍ່ຮູ້ຈັກໃຜ ໄປແລ້ວບໍ່ຮູ້ຈັກໃຜເດ້. ແມ່ນ ບໍ່ຮູ້ຈັກໃຜເດ້. ຄືເຮົາມາແລກໆຄືກັນ ເຮົາບໍ່ຮູ້ຈັກໃຜ ໂດຍ ເຮົາກໍບໍ່ກ້າເຂົ້າເນາະ. ແມ່ນ. ພີ່ນ້ອງເອີຍເນາະ ເຂົ້າມາຊີ້ຊົ່ວກັບໂຍ ໂດຍ ຄົນມາແຕ່ໃສວ່າຊັ້ນ. ໂດຍ ພີ່ນ້ອງເອີຍເນາະ ໄປຊະ ເພິ່ນໄປຢູ່ຫັ້ນແຫຼະ. ເນາະ. ເອົາ ກັນຊິໄດ້ເດີນທາງ ຝົນຕົກໜັກອີກແລ້ວ ເຂົ້າຫ້ອງເຂົ້າຫໍກ່ອນພີ່ນ້ອງເອີຍ ບັດນີ້ ຈັ່ງໃດກໍດີມົກດີໃຈນຳເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ຊົດຊ່ອຍມາເລື່ອງທີ່ເລື່ອງທາງພີ່ນ້ອງເອີຍ. ແຕ່ວ່າກໍຍັງຫາເບິ່ງທີ່ຢູ່ພີ່ນ້ອງເອີຍ. ໂດຍ ກໍມີເພິ່ນມາບອກແລ້ວມື້ນີ້ ເນາະ. ຖ້າທາງບໍ່ຊຽງ ຫຼືວ່າທີມງານເຮົາ ໂດຍ ຫຼາຍໆຄົນໄປເບິ່ງນຳກັນພີ່ນ້ອງເອີຍ. ໄປອາຈານໄປ. ໂດຍ ໄປ ສະບາຍດີເດີ ສະບາຍດີເດີ ເນາະ. ໂດຍ ໂດຍ ມາຂໍໄມນະ. ເບິ່ງເດີ ເບິ່ງເດີ ມື່ນໄດ໋. ໂອ້ຍ ເບິ່ງແດ່ ເຫຼື້ອມມາເມົ້າ ມືດແລ້ວພີ່ນ້ອງເອີຍ. ຄ່ອຍເດີ ຄ່ອຍເດີ. ໄປຊະພີ່ນ້ອງເອີຍເນາະ. ໄປຊະເນາະພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ.